ລອຍຊິ. ເທົ່ານີ້ແລ້ວລະ ພໍ່ແມ່ພີ່ນ້ອງເອີຍ ກໍຖືວ່າເກັ່ງງາມເນາະ ແລ້ວພໍ່ເຖົ້າເພິ່ນຊິໄປຫາອາບນ້ຳອາບໃນອີກເດນີ້ ກໍຄືສຳເລັດແລ້ວເນາະ. ຕັດຜົມໃຫ້ພໍ່ເຖົ້າມື້ນີ້ກໍໄດ້ ແຕ່ເກົ່າກໍມີແຕ່ເຂົາຕັດ ມີດຕັດເນາະພໍ່ເຖົ້າເນາະ. ບັດນີ້ເລີຍມາລອງຕັດໃຫ້ພໍ່ເຖົ້າເບິ່ງ ມີດຕັດຕອງເດີເນາະ ບ້ານເຮົາຈະເອີ້ນຕອງເດີ ຫຼືວ່າແບັດຕະລ່ຽນນັ້ນແຫຼະ. ພໍ່ເຖົ້າກໍເປັນຄັ້ງແລກເດ້ທີ່ເຫັນ ຖືວ່າອາຍຸພໍ່ເຖົ້າກໍຫຼາຍຊ່ຳນີ້ ເພິ່ນວ່າກໍຄັ້ງແລກທີ່ເຫັນວ່າຊັ້ນ. ນີ້ເນາະ ກໍຄືຜູ້ເຖົ້າແຂງແຮງເດ້ພໍ່ແມ່ພີ່ນ້ອງ. ຈັກປີແລ້ວພໍ່ເຖົ້າກໍວ່າ? ຮອດແລ້ວ 90 ປີ. 90 ປີບໍ່? ເບິ່ງແດ່ນີ້ ຄັນບໍ່ກວ່າ. ເນື້ອໜັງມັງສັງ ມັນຍາກ ແຫ້ວໄປຕາມການເວລານະພີ່ນ້ອງເອີຍ. ອັນນີ້ເຮົາກໍ ສະຫວັດດີພີ່ໆທຸກຄົນເນາະ. ມື້ນີ້ກະຫຼັງຈາກທີ່ວ່າງພັກທ່ຽງເນາະ ມາວ່າງກະຈະໄປຕັດຜົມໃຫ້ຄຸນຕາໄວປະມານ 90 ປາຍປີແລ້ວທຸກຄົນ ແຕ່ວ່າເພິ່ນແຂງແຮງຫຼາຍເນາະ. ໃຜທີ່ມາເບິ່ງຄລິບນີ້ແລ້ວກະຂໍໃຫ້ທຸກຄົນເນາະ ສະແດງຄວາມຄິດເຫັນ ແລ້ວກະຂໍໃຫ້ພໍ່ເຖົ້າອາຍຸໝັ້ນຂວັນຍືນໄວ້ພີ່ນ້ອງ. ບ່າວບັງກະເຫັນພໍ່ເຖົ້າຕັ້ງແຕ່ນ້ອຍໆເນາະ ແຕ່ເກົ່າບ່າວບັງກະໄດ້ມາຫຼິ້ນມາອັນນຳເພິ່ນແຫຼະ ແຕ່ວ່າຊ່ວງຫຼັງໆບ່າວບັງບໍ່ໄດ້ມາ ກໍຄືຕິດວຽກຫຼາຍເນາະ. ໄປຫາເພິ່ນນຳກັນພໍ່ແມ່ພີ່ນ້ອງ ແຕ່ກີ້ກະມີແມ່ໃຫຍ່ເພິ່ນຢູ່ເມກາ ເພິ່ນຝາກເງິນຝາກອີ່ຫຍັງມາໃຫ້ພໍ່ເຖົ້າ ກໍຄືເພິ່ນຮັກແພງຫັ້ນແຫຼະເນາະ ຮັກແພງບ່າວບັງ. ກະຫຼັງຈາກແມ່ໃຫຍ່ເພິ່ນເສຍໄປແລ້ວກະ ບ່າວບັງກະບໍ່ໄດ້ຄ່ອຍເຂົ້າມາຫາພໍ່ເຖົ້າອີກເລີຍ ພີ່ນ້ອງເອີຍເນາະ. ກະບ່າວບັງກໍມາຖ່າຍຄລິບພໍ່ເຖົ້າຕັ້ງແຕ່ດົນໆພຸ້ນແຫຼະ. ໄປ ເປັນຈັ່ງໃດກໍເຮົາໄປຫາເພິ່ນນຳກັນ ກໍຄືຖືມາແຫຼະເນາະ ຊິໄປ ແຕ່ວ່າຊິໄປ ເຮົາໄປຫາເພິ່ນນີ້ ຊິວ່າມາຫາຊື້ເປັດຊື້ໄກ່ບາດນີ້ນະ. ແຕ່ວ່າເຮົາຖືແບັດຕະລ່ຽນ ແບັດຕະລ່ຽນນີ້ເຮົາຊື້ມາຕັ້ງແຕ່ດົນໆແລ້ວທຸກຄົນ. ມີເປັດມີໄກ່ຂາຍບໍ່ ຊິວ່າຊີ້ນະ ເພາະວ່າເຮົາອອກເດ້ ນີ້ຄືແນ່. ໄປ ເຮົາໄປຫານຳກັນທຸກຄົນ ເນາະ ຄືຊິເດ້. ໄປ ເຮົາໄປຫານຳກັນ ເພິ່ນຊິຈື່ເຮົາບໍ່ ອັດໜ້າໄວ້ເດີ. ນີ້ເນາະ ໄປ ກໍຄືບ່າວບັງເວົ້າຫັ້ນແຫຼະເນາະ. ໂອ້ ເພິ່ນຢູ່ບໍ່ ແລ້ວກະຫວີເພິ່ນກະມີບໍ່ ຫຼືວ່າຈັ່ງໃດ ຖ້າຜູ້ເຖົ້າເນາະ ຕັດຜົມສັ້ນໃຫ້ເພິ່ນ ຜົມຍາວກໍຢູ່ຍາກ. ໄປ ດຽວເຮົາໄປຫາເພິ່ນນຳກັນເດີທຸກຄົນເດີ. ໂອ້ ມີໄກ່ຫຼາຍເນາະ. ເຖົ້າ ມີຂາຍບໍ່ໄກ່ນີ້ເຖົ້າ? ຂາຍໄກ່ບໍ່? ຂ້ອຍກິນເຂົ້າ ຖືກຫົວ ຖືກຫົວກິນເຂົ້າ. ຂາຍບໍ່ໄກ່ບໍ່? ເຈົ້າຫວີເຈົ້ານະ ຢືມແດ່ຫວີຫະ. ຫວີ. ຫວີພຸ້ນໃນຄຸກ. ຫ້າມຄຸກຫົວເຫັນບໍ່? ເບິ່ງກ່ອນ. ເຫັນບໍ່? ບໍ່ເຫັນເດີ. ຢ້ຽມ. ໂອ້ ຫວີຫາງດີເດ້. ເຈົ້າ ມີໄກ່ຂາຍບໍ່? ມີ. ມີວ່າໄກ່ບໍ່? ເປີດໄຟໃຫ້ແດ່ເດີ. ມານັ່ງນີ້ເລີຍ. ເອົາດີກວ່ານຳ ທຳມະດາວ່າໄກ່ຂາຍດີນະ. ໂອ້ຍ ເຈົ້າຂາຍ ເຈົ້າກໍໄປຂາຍໃຫ້ຜູ້ອື່ນພຸ້ນແຫຼະເນາະ. ຂ້ອຍມີແມ່ນຊິມາຫາຊື້ເປັດຊື້ໄກ່. ເອົາ ຄືວ່າໄປ ມີໄກ່ຂາຍບໍ່? ໂອ້ ຖາມຂ້ອຍກໍບໍ່ໄດ້ຖາມເຈົ້າ ຂ້ອຍຖາມພໍ່ເຖົ້າພີ້. ເພິ່ນມາຕັດຜົມໃຫ້ລາວ ເພິ່ນບໍ່ໄດ້ຫາຊື້ເປັດຊື້ໄກ່ດອກ. ມາໂລດນະ ຕັດເທີຊື່ໆນີ້ ບໍ່ຕ້ອງຢ້ານເສຍເງິນດອກ ເຮົາຕັດນະພໍ່ເຖົ້າ. ອໍ ເຮີກໍຍັງມີເອົາ. ຂ້ອຍຄິດວ່າໄມ້ຕັດ ໄມ້ຕັດນັ້ນ ໄມ້ຕັດເລັກໆ. ອໍ ເດີ ມັນກັດເອົາແຕ່ທະບຽນ ມັນເອົາແຕ່ ບໍ່ຕ້ອງຢ້ານເສຍເງິນດອກ ເຮົາຕັດນະ. ເຖົ້າຈັ່ງເຫັນໄມ້ຕັດໂຕນີ້. ດຽວຊິມາຕັດໃຫ້ເບິ່ງ. ບໍ່ ເຂົາບໍ່ໄດ້ຈັກເທື່ອເລີຍ. ເອົາມາຄືຂອງຕັດ ວ່າຕັດຈັກເທື່ອ ມັນກໍຊິຕັ້ງໃຈ ຕັ້ງ. ອັນນີ້ຄືຊິມາຕັດຜົມໃຫ້ພໍ່ເຖົ້ານະທຸກຄົນ. ພໍ່ເຖົ້າບໍ່ເຄີຍເຫັນຈັກເທື່ອເດ້ນີ້ຮະ. ກໍເລີຍຊິມາຕັດໃຫ້ເພິ່ນເລີຍ. ຜົມຍາວແລ້ວມັນຍາກເດ້ ຜູ້ເຖົ້າກໍໄດ້ເນາະ ກໍເລີຍຕັດໃຫ້ເພິ່ນເລີຍນະ. ເພິ່ນເລີຍດີວ່າ ອັນນີ້ຄືພໍ່ເຖົ້ານັ່ງຢູ່ນີ້ເລີຍ. ນັ້ນແລ້ວ ມັນຈະເອີ້ນໃຜບໍ່ຫຍິບເນາະ ຈະເອີ້ນໃຜບໍ່ຫຍິບເນາະ. ໄປກິນເຂົ້າກັບເພິ່ນ. ກິນເຂົ້າ ແກງເຫັດເຜາະ ອັນແລະ ເຫຼືອງ. ມາ ມາ ເຈົ້າກະເຮຍເຕີໜ້ອຍກໍ ນັ່ງນີ້ເດີ. ບໍ່ຖືຜົມເລີຍ ບໍ່ຖືຜົມ. ຄືຊູນີ້ແຫຼະ ນີ້ນະ ຍ້ອນແພງເບິ່ງ. ເຈົ້າຫາກໍເຄີຍເຫັນນະນີ້ຮະ ມີເຄີຍເຫັນຈັກເທື່ອນະ. ເຂົາແຕ່ມີຕັດ ບໍ່ຕັດໃຫ້ເຈົ້າ. ເດວ ມີແຕ່ມີຕັດເລີຍ. ເຢາະ ຄັນປະອັນນັ້ນກໍພໍເຂົາເປັດມາຕັດໃຫ້ ເຂົາຕັດໃຫ້ໄດ້. ມາເດີ ອາມ່ວງ ອາຊ່ວງ. ໂອ້ ຕັດຊົງແວ່ນຕາບໍ່ໃຫ້ເຈົ້າ. ແຕ່ສົງສານເນາະ ທ່ານເນາະ. ອັນຢາກຕອນເພງ ຢາກກໍຕອນແລງ ຕອນແລງເລີຍ. ກັດໄປກົມປະດັບ. ແມ່ນນະ ຕະນາມາຢາກ ຢາກ ນີ້ແຫຼະ ເຮົາເລີຍເຢັນເບຍເດີ. ນີ້ເລີຍກິນໄດ້ໄໝ ນ້ຳເຢັນນີ້ ນ້ຳເຢັນມັນກໍໜ້າຈະດຳນ້ຳເຢັນ ເປັບຊີ. ອ້າວ ຕັ້ງເລີຍ ແຕ່ວ່າເຮົາບໍ່ໄດ້ເຫັນເລີຍ. ມັນເປັນຈັ່ງໃດຕັ້ງເລີຍເນາະ. ເປັນອະໄລກໍຕັ້ງເລີຍ ຕັດຕັ້ງເລີຍ ຖ້າໃຜເຫັນ ກໍເບິ່ງໄດ້. ຕັດຫຼັກໃສ່ເດີ. ໂຮງຈັກມັນແຕກ ຄັນເຂົາຈະກ່າວທາງນີ້ ທາງນີ້ມືຈັກມັນແຕກເລີຍເນາະ. ເຂົາກ່າວນະ ເຂົາ ມີອັນນັ້ນ ເຄື່ອງມັນເອງ ຕັດຫຼັກໃສ່ນັ້ນເລີຍ. ງາມຂະໜາດ ຕັດຫຼັກໃສ່ເລີຍ ມີແຮງແລ່ນ. ແຫວດ ອັນຕັດແລ້ວແຫວດ. ອ້າວ ເຮົາລວຍພໍແຮງຢູ່ ເຮົາກໍຈະເປັນລວຍ. ເດ້ ຕະຫຼາດນອນເພິ່ນກໍແຕ່ຕົວເພິ່ນວ່ານະ. ມາເດີ ອາໂກ ໂອແຮຣາລີ ອັນນັ້ນກຳລັງຊອກຈາໂດຍ ດົບລະ ກໍໄປນັ້ນກໍໄປປວດນີ້ ປູຕະເຮີ ອາລີເດີເລີຍ ນ້ອງຕະເລີຍ ໄດ້ຈັກລັກໄປນີ້ ນີ້ເລີຍສອງຫ້ອງ. ເອີ ຫ້ອງສອງຫ້ອງເນາະ. ເອີ ມາຈາກແຕ່ກ່ອນ ຮະ ຊ່ວຍຕອນເປັນຫຍາວໆ ເກົາແກຕາໃຈຕິ ພວກມື້ມາຕິລົງ ກໍມີເຂົ້າໃຈເຖາະ ເກົາໄປຕົວແສງ ໂອ້ ໄດ້ແກຕະຕະຕະ ອ້າວ ຊ່ວຍເກົາກຳລັງ ຄືຢູ່ວ່າ ເຫັນຢູ່ວ່າແຈ້ງຢູ່ວ່າ ເອີ ໂທດ ເຕັມໜ້າຈໍນີ້ ບໍ່ ວ່າແຕ່ວ່າເຈີລຳເພ ຊິໄປເຂົາວ່າເຈີເຈີ ຊ່ວຍເກມກັນ ກຳລັງປະລົວ ຊ່ວຍກຳລັງປະລົວ ເຂົາໄປເຈີເຈີ ທີ່ອັນເປັນເດັກເກາະ ທ້ອງທີ່ອັນທີ່ ເອີ ເຮົາມີ ຈາ ຈາດ້ວຍ ເອີ ຕົ້ນຈາປະ ເຈົ້າມີຜູ້ຍິງຈ້າ ເອີ ຈານີ້ແຫຼະ ໂອ້ຍ ເຂົາຕະເກີດບອກ ຈາຕະເກີດບອກ ຈັກມັນເປັນຈັ່ງໃດ ເມື່ອຈຶ່ງຊອກຕີທີ່ຈົບນະ ອັນນັ້ນກໍຕີໂດຍຕົງ ໂສດໂດຍຕົງຄົນໜຶ່ງ ໄມ້ໆ ນີ້ກໍເຫັນ ໄວ້ເມື່ອແຕ່ເມື່ອ ມັນບອກນະ ຈະໄປພຸ້ນ ຢູ່ ຜູ້ຊາຍກໍຢອກແຕ່ອີຕາເບິ່ງເມຍ ຢູ່ພຸ້ນກໍຕ້ອງເຮືອນຈະ ສອງພັນບາດຂະໜາດ ບາດໃສ ອັນນັ້ນກົມໆ ນະຄັບ. ບໍ່ເປັນຫຍັງ ມຸງດິນກະເບື້ອງກໍບໍ່ເປັນ ເອົາຕັ້ງດິນກະເບື້ອງ. ສາວຍິງ ຫຼານ 910. ຄັນຜົມຍາວແລ້ວຈະບອກເຮົາໂລດເດີ ເດີເຖົ້າ. ຜົມຈະຍາວແລ້ວບອກໂລດ ເຮົາຕັດໃຫ້. ເຂົາບໍ່ຢາກວ່າເຈົ້າເປັນຕັດຜົມ. ໂອ້ ເຮົາເຫັນມາແຕ່ຕ່າງປະເທດເດີ. ພໍນັ້ນ ພໍເຂົາໄປ ເຮົາເຫັນມາແຕ່ຕ່າງປະເທດພຸ້ນເດີ ເຈ້ຍ. ກິນເດີ ກິນແຕ່ມັນມີແຮງ ມີແຮງ ມີແຮງແລ້ວກິນນ້ຳມັນ ເປັບຊີ ເຂົາເອີ້ນນ້ຳເປັບຊີ. ຈະໄມ່ຕ້ອງເອົາມັນເຫັນ ເສື້ອນ້ຳຂຽວກະ ເສື້ອຈອກແບບຂອງເຮົາມັນມີເຫັນ ສີແດງກໍມີເຫັນ ສີແດງກໍເປັນສີດຳໝົດ. ອີ່ຫຼີ ຊື້ມາເສື້ອລະສີແດງມັນເປັນສີດຳ. ອັນນີ້ສີດຳບໍ່? ອີ່ຫຼີ ແມ່ນວ່າຕົ້ນຫອມ ປານນັ້ນມີກິນນ້ຳແດງນຳປານນັ້ນ. ກໍຊື້ນ້ຳແດງມາໃສ່ ປີເປັນນ້ຳແດງໃຫ້ລາວກິນ. ຕ້ອງມີຢູ່ກິນ. ເກີດມາແລ້ວບໍ່ກິນ. ແມ່ນແລ້ວ ເຮົາມີເຄີຍກິນເນາະ. ຕັດຫຼໍ່ໆເນາະ ພໍ່ເຖົ້າເນາະ. ເອົາແບບຜູ້ສາວນ້ອຍເຫັນນີ້ ໂອ້ຍ ສາວສັນກະຕາໄດ້ນີ້. Pucuk kemur. ມູດນີ້ເດີ ກູມູດຢູ່ຫຼານຢູ່ເດີ. ຢອກຜູ້ສາວເດີບັດນີ້. ຢອກຜູ້ສາວເດີ. ໄປກັບຫຼານພາໄປເນາະພໍ່ເຖົ້າ. ຜູ້ສາວນ້ອຍເຂົາເຮັດມັກໄດ້. ເຈົ້າໄປຫາຊອນບໍ່ບັດນີ້? ໄປຫາຍາມແດດນີ້ໄດ໋. ໂອ້ຍປານ ໄປຫາຍາມແດດນີ້ບໍ່? ກໍໄປຫາຍາມແດດ ໄປຫາກະປູ. ໂອ້ ລູກກູຖືສຽມໄປນຳອີກ. ປານນັ້ນມີໄປອັນນັ້ນ ແມ່ເຖົ້າເຮັດເຂົ້າປຸ້ນເດີມື້ແລງ. ອີແມ່ນະຊອຍປີຊອຍອັນນີ້ ເບິ່ງ ເຂົ້າປຸ້ນນີ້ຊ່າງເຮັດຫາ ເຂົ້າປຸ້ນນ້ຳເຍີປານີ້ແຫຼະ. ມັນຕ້ອງມາໄລ່ ໂອ້ຍ ເອົາບາງແຕ່ງຄິ້ວເຮີພໍ່ເຖົ້າເດີພີ່ນ້ອງ. ຄິ້ວກໍຕັດເທ່ໆເພິ່ນເນາະ. ວ່າຫັ້ນມືດແຫຼະ ເພື່ອເຜົາກາ. ອັນວ່າຊິເຮັດຕາເວັນນີ້ບໍ່ໄດ້ ແລ້ວມັນແຍກວົນຕາແລ້ວນີ້. ແຫ້ງແລ້ວ ມັນກໍມາລະ ທຳໄດ້ເນາະ ປະຕາບໍ່ໄດ້ ປະໄປກ່ອນ. ອັນນີ້ຂ້ອຍຂຶ້ນຕິດເຂົ້າແລ້ວໄປນອນ. ໂອ້ຍ ເອົາຢາສູບເພື່ອ ໂອ້ ລໍແລ້ວພີ່ນ້ອງ ເອີຍ. ກໍຄຸຍກັບອີປານ. ເຂົາວ່າເປັນໄດແຂ້ງຂາ ໄຄແນ່ ຍັງເຄັ່ງ ເພິ່ນເດີ ແມ່ກໍເປັນ. ໂອ້ ເພິ່ນອັນນັ້ນບໍ່? ເຄັ່ງ ເຂົາວ່າເອົາໄປລົງແດງນະ. ຕົ້ມກິນບໍ່? ຕົ້ມໂພະ. ເອີ ຕົ້ມແລ້ວໂພະ. ເອີ ໂພະ ເອົາຫຍ້ານີ້ ມັນແມ່ນຫຍ້າ ເຄືອປູນນີ້ຫັ້ນ ເຄືອປູນກໍມີ. ອັນນັ້ນເຄືອສັງກໍ ຜູ້ຖືກກໍຖືກເດີ. ບໍ່ຈັກວ່າເຈົ້າໄດ້. ອັນນີ້ຄືຕັດຜົມໃຫ້ພໍ່ເຖົ້ານີ້ແລ້ວ ແລ້ວພໍ່ແມ່ພີ່ນ້ອງເອີຍ ກໍຖືວ່າກ້ຽງງາມເນາະ ແລ້ວພໍ່ເຖົ້າເພິ່ນຊິໄປຫາອາບນ້ຳອາບໃນແລ້ວນີ້ ກໍຄືສຳເລັດແລ້ວເນາະ. ຕັດຜົມໃຫ້ພໍ່ເຖົ້າມື້ນີ້ກໍໄດ້ ແຕ່ເກົ່າກໍມີແຕ່ເຂົາຕັດ ມີດຕັດເນາະພໍ່ເຖົ້າເນາະ. ບັດນີ້ເລີຍມາລອງຕັດໃຫ້ພໍ່ເຖົ້າເບິ່ງ ມີດຕັດຕອງເດີເນາະ ບ້ານເຮົາຈະເອີ້ນຕອງເດີ ຫຼືວ່າແບັດຕະລ່ຽນນັ້ນແຫຼະ. ພໍ່ເຖົ້າກໍເປັນຄັ້ງແລກເດ້ທີ່ເຫັນ ຖືວ່າອາຍຸພໍ່ເຖົ້າກໍຫຼາຍຊ່ຳນີ້ ເພິ່ນວ່າກໍຄັ້ງແລກທີ່ເຫັນວ່າຊັ້ນ. ນີ້ເນາະ ກໍຄືຜູ້ເຖົ້າແຂງແຮງເດ້ພໍ່ແມ່ພີ່ນ້ອງ. ຈັກປີແລ້ວພໍ່ເຖົ້າກໍວ່າ? ຮອດແລ້ວ 90 ປີ. 90 ປີບໍ່? ເບິ່ງແດ່ນີ້ ຄັນບໍ່ກວ່າ. ເນື້ອໜັງມັງສັງ ມັນຍາກ ແຫ່ວໄປຕາມການເວລານະພີ່ນ້ອງເອີຍ. ອັນນີ້ເຮົາກໍຍັງໜຸ່ມຍັງແໜ້ນຢູ່ເພິ່ນວ່າເນາະ ແລ້ວເຮົາກໍຊິເຖົ້າແບບນີ້ຄືກັນແຫຼະພີ່ນ້ອງເອີຍ. ແມ່ນແລ້ວ. ບັດເຮົາເຖົ້າກໍຊິແບບນີ້ແຫຼະ. ອັນນີ້ພໍ່ເຖົ້າເພິ່ນສານກະປຸງກະຕ່າ ຫຼາຍຢ່າງໄປພີ່ນ້ອງ ສານຕິບເຂົ້າຕິບນ້ຳ ເຮັດໄວ້ເນາະພໍ່ເຖົ້າເນາະ ກໍເລີຍຢ່າຊື້ກໍຂາຍ. ເຮົາກໍອາຍຸຫຼາຍແລ້ວພໍ່ແມ່ພີ່ນ້ອງເອີຍ ເປັນຜູ້ເຖົ້າຜູ້ແກ່ຢູ່ໃນບ້ານນີ້ແຫຼະ. ເອົ້າ ແນວໃດກໍຂໍພໍ່ເຖົ້າອາຍຸໝັ້ນຂວັນຍືນພໍ່ແມ່ພີ່ນ້ອງເນາະ ແລ້ວກໍຄລິບໜ້າຈຶ່ງມາພໍ້ກັນໃໝ່. ຄັນວ່າພໍ່ເຖົ້າຜົມຍາວແລ້ວ ເອີ້ນຫາເອົາໂລດ ເອົາມາຕັດເຖີ ບໍ່ໄດ້ເສຍເງິນເສຍຄຳ ເສີມຫຼໍ່ເຖີພໍ່ເຖົ້າ. ຫຼໍ່ບໍ່ພີ່ນ້ອງ? ຄັນຫຼໍ່ເພິ່ນເລີຍວ່າຫຼໍ່ກໍພິມມາເດີ ດຽວຊິພາໄປເຢາະຜູ້ສາວນ້ອຍ ພາພໍ່ເຖົ້າໄປເຢາະຜູ້ສາວນ້ອຍອີກບັດນີ້ ແລ້ວກໍຕິດຕາມຕອນຕໍ່ໄປ ໃຫ້ໄປຕັດເຖີຫຼານນ້ອຍສອງຄົນເນາະ. ສອງຄົນກໍຜົມຍາວຄືກັນແຫຼະ ເຮົາຊິຕັດຊົງຜົມແວ່ນຕາໃຫ້ເຂົາ. ໄປພີ່ນ້ອງ ເອົາ ເຮົາກັບເດີພໍ່ເຖົ້າເດີ ບັດນີ້ເດີ. ເອົາຫອມຕື່ນ ຈອກນ້ຳມາດິ ໂຕໄດ້ຖື. ໄປກັບກ່ອນພີ່ນ້ອງເອີຍ ຂອບບຸນຂອບຄຸນທີ່ມາຕິດຕາມ. ເອີຍ ເຈົ້າບໍ່ເປັນເນາະ ຕັດຜົມ ບໍ່ໄດ້ ໄດ້ເປັນເຊີຍເນາະ ເພາະມັນກໍໄມ່ໄດ້ຍາກເທົ່າ ໃຜຊິຮູ້ຈັກ ຂໍ້ມູນໃນໂຕນີ້ ເນາະ ໄອ້ໂຕນີ້ມັນສະບາຍຕີນບໍ່? ວ່າຊັ້ນນີ້ ຄັນເອົາມີດ ໂອ້ຍ ຄັນເອົາ ຕັດຍັງທັນ ມັນດຶງຜົມອີກເນາະ. ແຍງຫັ້ນແຍງນີ້ ເຈັບເດ້ ມັນດຶງຜົມເນາະ. ແນວນັ້ນ ເຂົາກໍເປັດມັກຕັດໃຫ້ເຮົາ. ຫຼາຍຊ່ວງ ເຮົາໃຫ້ຕັດໃຫ້ ນຶກວ່າຫຼານໃດບໍ່ງາມກໍຢ່າກວ່າ ເພາະມັນສັ້ນເນາະ ພໍ່ເຖົ້າເນາະ. ປັບເຂົາຕັດໃຫ້ ມັນສັ້ນນີ້ເຮົາກໍອັນນັ້ນໄດ໋. ແມ່ນ ມັນມີມຸດມັດ ບໍ່ ອັນນັ້ນແມ່ນ. ຖ້າມັນຍາວມຸດມັດ ແຕ່ເຮົາກໍຄືກັນນະ. ຕັດສັ້ນຕະຫຼອດ. ແມ່ນໆ ເນາະ ຕັດຜົມໃຫ້ພໍ່ເຖົ້າຮຽບຮ້ອຍພີ່ນ້ອງເອີຍ. ໄປກັບກ່ອນບາດນີ້.